ໃນວັນທີ 9 ກຸມພາ 2026 ທີ່ພະແນກການເງິນນະຄອນຫຼວງວຽງຈັນ ໄດ້ມີພິທີປະກາດໃຫ້ພະນັກງານລັດຖະກອນພັກການຮັບອຸດໜູນບຳນານ ໂດຍການເປັນປະທານຂອງທ່ານ ວໍລະເດດ ໂຄດສີເມືອງ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີພະນັກງານຫຼັກແຫຼ່ງພະແນກການເງິນ ແລະ ວິຊາການອ້ອມຂ້າງເຂົ້າຮ່ວມ. ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 2490/ຄຈສພ ລົງວັນທີ 26 ທັນວາ 2025 ລັດຖະມົນຕີກະຊວງການເງິນ ຕົກລົງອະນຸມັດໃຫ້ພະນັກງານລັດຖະກອນຈຳນວນ 27 ທ່ານ ພັກການຮັບອຸດໜູນບຳນານ, ໃນນັ້ນ ພະແນກການເງິນນະຄອນຫຼວງວຽງຈັນ ຈຳນວນເກົ້າທ່ານ, ຄັງເງິນປະຈຳນະຄອນຫຼວງວຽງຈັນ ຈຳນວນໜຶ່ງທ່ານ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ຫ້າທ່ານ ແລະ ພາສີປະຈຳນະຄອນຫຼວງວຽງຈັນ ຈຳນວນ 12 ທ່ານ. ໂອກາດດັ່ງກ່າວ, ທ່ານ ວໍລະເດດ ໂຄດສີເມືອງ ໄດ້ມີຄຳເຫັນ ແລະ ສະແດງຄວາມຊົມເຊີຍຕໍ່ການປະກອບສ່ວນຂອງບັນດາທ່ານຕະຫຼອດໄລຍະຜ່ານມາ. ພາຍຫຼັງໄດ້ຮັບອຸດໜູນບຳນານໄປແລ້ວ, ຂໍໃຫ້ບັນດາທ່ານສືບຕໍ່ປະກອບສ່ວນຄວາມຮູ້ຄວາມສາມາດຢູ່ໃນການຈັດຕັ້ງອຳນາດການປົກຄອງບ້ານທີ່ຕົນອາໄສຢູ່, ໂດຍສະເພາະໃຫ້ຄຳປຶກສາທາງດ້ານວຽກງານຂະແໜງການເງິນ ເປັນຕົ້ນວຽກງານສ່ວຍສາອາກອນ, ວຽກງານງົບປະມານການເງິນ, ໃຫ້ອຳນາດການປົກຄອງ ຫຼື ສັງຄົມ ຕາມຄວາມສາມາດຂອງບັນດາທ່ານ. ເຖິງຈະບຳນານໄປແລ້ວກໍຕາມ, ແຕ່ກໍຂໍໃຫ້ຕິດຕາມການປະຕິບັດໜ້າທີ່ຂອງພະນັກງານຂະແໜງການເງິນ, ພ້ອມທັງສ່ອງແສງມີຄຳຄິດຄຳເຫັນອັນລວມ ຫຼື ອັນສະເພາະເຈາະຈົງແຕ່ລະບຸກຄົນ, ເພື່ອໃຫ້ນຳເອົາການຕຳໜິສົ່ງຂ່າວມາສ່ອງແສງພະນັກງານລັດຖະກອນ ປະຕິບັດວຽກງານຢ່າງສົມບູນແບບ ແລະ ເຂັ້ມແຂງ. ຖ້າຫາກພົບເຫັນສິ່ງໃດທີ່ພະນັກງານຂະແໜງການເງິນປະຕິບັດວຽກງານທີ່ເປັນການລະເມີດຕໍ່ລະບຽບວິໄນ ແລະ ຜິດຕໍ່ລະບຽບກົດໝາຍໃນການຈັດຕັ້ງປະຕິບັດ ເກັບລາຍຮັບເຂົ້າງົບປະມານ ແລະ ການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ, ກໍຊ່ວຍສົ່ງຂ່າວເພື່ອສຶກສາອົບຮົມ ຫັນແຖວພະນັກງານ, ບໍ່ໃຫ້ເຂົາເຈົ້າເຮັດຜິດຕໍ່ລະບຽບກົດໝາຍ, ເຮັດໃຫ້ການຈັດຕັ້ງປະຕິບັດວຽກງານຂະແໜງການເງິນໄດ້ຮັບການປັບປຸງດີຂຶ້ນເປັນກ້າວໆ.